ພິເສດກໍຄືບ່າວຕູນຢາກພານ້ອງບອງໄປທ່ຽວ. ໂດຍ ອັນນີ້ຈຸດປະສົງຫຼັກໆ ເປີດຫູເປີດຕາ ພີ່ນ້ອງເນາະ ສອງຈຸດປະສົງ. ແມ່ນ. ອັນດັບແລກຄືຢາກພານ້ອງມາເປີດຫູເປີດຕາ, ອັນດັບທີສອງຄືມາຊື້ຕູ້ຊັກຜ້າ. ທີ່ຈິງຕູ້ຊັກຜ້າຊື້ຖ້າແຕ່ງກໍໄດ້ ແມ່ນ ແຕ່ວ່າດ້ວຍຄວາມວ່ານີ້ແຫຼະຄືໂອກາດທີ່ດີນະ, ໂອກາດທີ່ດີ ນ້ອງເພິ່ນກໍວ່າງ ກໍເລີຍວ່າພາມາປະມານນັ້ນ. ບໍ່ເຂົ້າສີຂາວ ເອົາ. ມາໄດ້ມາ. ເອົາ. ເດີ ເດີ. ຫັນໄປໜ້າວັດບໍ່ ໄປໜ້າພະບໍ່ ມັນຈຶ່ງ ໄປລອງ ຢືມເດີ. ໂອ້ຍ ຢູ່ດີມີແຮງ ໂດຍ ໃຫ້ ໂຊກໃຫ້ໝານ ເງິນຄຳເດີລູກຫຼານ. ໂດຍ ໂດຍ ສູ້ໆເດີ ສູ້ໆ ເປັນກຳລັງໃຈໃຫ້. ໂອ້ ບໍ່ເປັນຫຍັງດອກ. ໂດຍ. ພໍ່ກໍຫາກິນໄປຫັ້ນແຫຼະ. ເອີ ລູກຫຼານເດ້? ລູກຫຼານກໍຢູ່ເຮືອນ. ເອີ ແຕ່ວ່າພໍ່ກໍຫາເງິນອີກ ຢາກໄດ້. ເອີ ຫາໄປ ໄດ້ຫຼາຍກໍພໍໄດ້ ໂດຍ ໂດຍ ລູກຫຼານ. ຄັນໄດ້ໜ້ອຍກໍບໍ່ໄດ້. ສູ້ໆ ສູ້ໆ ສູ້ໆ. ໄປ ບັດນີ້ລູກກໍຊິກັບກ່ອນເດີ ເພາະວ່າຢູ່ໃກ້ ຢູ່ທ່າແຕງ. ທ່າແຕງພຸ້ນ. ທ່າແຕງເຊກອງ. ປາ ພີ່ນ້ອງ ອະລັງການເລີຍ. ນັ່ງ ເຮົານັ່ງກໍໄດ້ ຈັກໜ້ອຍບ່າວເຈັບເພິ່ນມາຕາມ. ເປີດພາບມາແມ່ນ້ຳຂອງເນາະ. ຕອນນີ້ທາງທີມງານເຮົາກະ ນີ້ ພູສະເຫຼົ້າ ພະໃຫຍ່ທີ່ສຸດໃນແຂວງຈຳປາສັກ ບໍ່ແມ່ນ ພະທີ່ໃຫຍ່ທີ່ສຸດ ແລ້ວກະຊິວ່າອັນດັບໜຶ່ງກໍບໍ່ແມ່ນ ເພາະວ່າພະໃຫຍ່ກໍຄືຢູ່ວັດຈອມເພັດ ພີ່ນ້ອງເນາະ. ອັນນີ້ກໍເປັນພູສະເຫຼົ້າ. ເຫັນບໍ່? ສະບາຍດີເດີ. ສະບາຍດີເດີ. ຮັກສາລູກຫຼານແດ່ເດີ. ມາທ່ຽວມື້ນີ້ເບິດມື້ເລີຍ ພີ່ນ້ອງນະ. ແຕ່ວ່າຄັກເດ້ເນາະ ມັນເປັນແບບໜຶ່ງເນາະ ວ່າຈັ່ງເນາະ. ແມ່ນ ແບບໜຶ່ງ. ພິເສດກໍຄືບ່າວຕູນຢາກພານ້ອງບອງໄປທ່ຽວ. ໂດຍ ອັນນີ້ຈຸດປະສົງຫຼັກໆ ພີ່ນ້ອງເນາະ ສອງຈຸດປະສົງ. ແມ່ນ. ອັນດັບແລກຄືຢາກພານ້ອງມາເປີດຫູເປີດຕາ, ອັນດັບທີສອງຄືມາຊື້ຕູ້ຊັກຜ້າ. ທີ່ຈິງຕູ້ຊັກຜ້າຊື້ຖ້າແຕ່ງກໍໄດ້ ແມ່ນ ແຕ່ວ່າດ້ວຍຄວາມວ່ານີ້ແຫຼະຄືໂອກາດທີ່ດີນະ, ໂອກາດທີ່ດີ ນ້ອງເພິ່ນກໍວ່າງ ກໍເລີຍວ່າພາມາປະມານນັ້ນ. ໂດຍ ໂດຍ ພໍດີທາງທີມງານເຮົາກໍມາດົນນະ ກໍວ່າຊິກັບແລ້ວບັດນີ້ ມັນຈັກໜ້ອຍມືດຄ່ຳແລ້ວ ວ່າຊິໄປວັດພູ ແຕ່ວ່າບໍ່ທັນແລ້ວ. ບໍ່ທັນ ບໍ່ຮອດ ດຽວກັນນະ. ແຕ່ວ່າວິວຮອດແສນວິວໄປ. ຮອດແສນວິວໄປ. ບໍ່ເວົ້າເລື່ອງຮອດແສນ ເອົາສ່ຳຄົນລະ 60,000 ຊະ 50,000 60,000 ສະຖິຕິເລີຍ. ສະຖິຕິ ບ່າວຕູນບໍ່ເຄີຍມີ ມີແຕ່ 40,000 ເຄີຍມີ. ຢ່າວ່າແຕ່ບ່າວຕູນເທາະ ທາງນີ້ 30,000 ຍັງບໍ່ມີ. 40,000 ເຄີຍມີ ແຕ່ວ່າຄລິບເກົ່າ ຄລິບເກົ່ານະ. ໂດຍ ບ່າວເຈັບກໍຊິມີຢູ່. ແຕ່ກ່ອນມີຫຼັກແສນ. ຫັ້ນ ເຫັນບໍ່? ເອົາ ບໍ່ວ່າແຕ່ກ່ອນ ເວົ້າສະເພາະແຕ່ມາເລີ່ມເຮົາເລີ່ມເຮັດນະ. ບໍ່ມີເລີຍ ມີແຕ່ທຳອິດລະ 60,000. 60,000 ໂອ້. ຄລິບນ້ອງສາລີ ແຕ່ບໍ່ໄດ້ເງິນ ຕອນນັ້ນເນາະ. ແມ່ນ ຕອນນັ້ນບໍ່ໄດ້ເງິນ. ໄອ້ຕຽງມາໃໝ່ໆນະ. ໂອ້ ເສຍດາຍ. ໂອ້ ຄົນຕິດຕາມມື້ໜຶ່ງຂຶ້ນ ເປັນພັນ ພັນຄົນ. ຫັ້ນ. ພໍດີ 10 ວັນກໍ 10,000. ແມ່ນໆ ຕອນນັ້ນບ່າວເຈັບ ຜູ້ຕິດຕາມຂຶ້ນໄວ. ເຂົາເອີ້ນວ່າໄອ້ຕຽງອີ່ຫຍັງເຂົາເອີ້ນ. ແບບຄົນຮູ້ຈັກຫຼາຍ ແລ້ວກໍບາລະມີ. ບາລະມີ. ແມ່ນ. ໄອ້ຕຽງວ່າ ຄັນໄອ້ຕຽງວ່າລະເປັນຄົນດີນີ້ ເຂົ້າມາຕິດຕາມນີ້ FC ນີ້ບໍ່ຄິດຫຍັງຫຼາຍ. ແມ່ນ. ຖ້າໄອ້ຕຽງວ່າຜູ້ນີ້ນີ້ເປັນຄົນດີ ແບບໄວ້ໃຈໄດ້ນີ້ FC ມາພຽບເລີຍ. ຊິວ່າງ່າຍໆ ຖ້າຄົນໃດບ່າວຕຽງເພິ່ນຄົບນຳ ສະແດງວ່າຄົນນັ້ນຄືແບບ ແມ່ນ ດີໃນລະດັບໜຶ່ງແລ້ວ ໃນສາຍຕາເພິ່ນແລ້ວ. ແຕ່ວ່າຍັງມີອີກຫຼາຍຄົນຢາກຮ່ວມງານນຳ ແຕ່ວ່າໄອ້ຕຽງບໍ່ຮ່ວມງານນຳ. ແມ່ນ ບາງເທື່ອບ່າວຕຽງເພິ່ນ ແຕ່ເຮົາບໍ່ໄດ້ບອກຊື່ຫຍັງນະ. ແມ່ນໆ. ທາງ ເພາະວ່າຢູທູບເບີມັນກໍຫຼາຍຄົນນະ. ຢູ່ລາວໃຕ້ກໍມີ ຢູ່ລາວໃຕ້ ຄົນດັງກໍມີຫຼາຍ ແຕ່ວ່າໄອ້ຕຽງລາວບໍ່ໄປນຳ. ບໍ່ແມ່ນວ່າເພິ່ນຍິງນະ ແຕ່ວ່າບາງເທື່ອວ່າໃຈມັນບໍ່ຄືກັນ. ໃຈມັນບໍ່ຄືກັນ ແລ້ວກໍຢ້ານມັນ ໃຈຄົນມັນບໍ່ຄືກັນນະ ຢ້ານອັນນີ້ ເຂົາເບິ່ງວ່າດີ ແບບສຸດທ້າຍມັນບໍ່ໄດ້ນະ ກໍເລີຍບໍ່ໄດ້ຮ່ວມງານກັນ. ກໍປະມານນີ້ ມີແຕ່ວ່າທາງທີມງານເຮົາກໍຊິເດີນທາງກັບໄປ ບ່າວເຈັບກໍຊິຖ່າຍແບບຕອນກັບພີ່ນ້ອງນະ ໄປ. ໂດຍ ໄປ. ໂອ້ ໄປນ້ອງ. ໃສ ມີຊະບໍ່? ພຸ້ນ ເພິ່ນມີ ມີ ເອີ ພະສີເຫຼືອງຄືກັນເນາະ. ແມ່ນ ຕົວທາງເມືອງວຽງຈັນ ຈອມເພັດບໍ່? ໂອ້ ແມ່ນໆໆ ວັດຈອມເພັດ ເຮົາເຄີຍໄປຢູ່ຫັ້ນແຫຼະ. ວັດຈອມເພັດ ເຮົາເຄີຍໄປເຂົ້າກຳ. ໂດຍ ໄດ້ບໍ່ສ່ຳນີ້ໃຫຍ່? ກວ່ານີ້. ໂອ້ຍ ຂໍໂທດຫຼາຍໆທີ່ຊີ້ ບໍ່ເປັນຫຍັງ ເຮົາໃຫຍ່ກວ່ານີ້ ເພາະວ່າທາງລຸ່ມນີ້ເຮົາຊິເຂົ້າໄປນັ່ງນີ້ ເຂົ້າໄປນັ່ງອີກ ຄ້າຍໆຄືສາລາ. ອັນນີ້ບໍ່ມີບໍ່ຢູ່ໃນ? ບໍ່ມີ ເຂົ້າໃນບໍ່ມີ ແຕ່ວ່າວັດຈອມເພັດ ຕັນເລີຍເນາະ ເພາະວ່າໃຫຍ່ເກີນນີ້ນະ ໃຫຍ່ເກີນນີ້ຫຼາຍເທົ່າຢູ່ ໃຫຍ່ທີ່ສຸດໃນແຂວງຈຳປາສັກວ່າຊັ້ນຊະ. ໄປ ໄປ ລາກ່ອນເດີ. ໂດຍ ໄປ ຂໍຈັ່ງໃດກໍຂໍໃຫ້ພະຄຸ້ມຄອງທາງທີມງານເຮົາ ໄປ ໂດຍ ໄປ ໄປ ບ່າວຝົນ ເດີນທາງກັບບາດນີ້. ຈັ່ງໃດນ້ອງບອງ ເມື່ອຍບໍ່? ບໍ່. ຄຸ້ມຄ່າບໍ່ກັບການເດີນທາງໃນຄັ້ງນີ້? ເສຍສະຫຼະເວລາ ບໍ່ໄດ້ເກັບກາເຟ ມາທ່ຽວເປີດຫູເປີດຕາ ເປັນຄັ້ງແລກພີ່ນ້ອງ. ບ່າວເຈັບ ສະແດງວ່າວັດອັນນີ້ເພິ່ນເຮັດຍັງບໍ່ແລ້ວເດ້ ຕາມເບິ່ງ. ແມ່ນ ມັນຍັງຕົວເກົ່ານີ້ນະ ຄືຕົວນີ້ ເວົ້າໄດ້ບໍ່? ແມ່ນ ເວົ້າໄດ້ບໍ່ ຈັ່ງຊີ້? ກໍອັນນີ້ກໍເຮັດ ເຂົາກຳລັງເຮັດຢູ່ ກຳລັງເຮັດວ່າເສັ້ນທາງ ແຕ່ວ່ານີ້ກໍຕາມ ບໍ່ ເຂົາຊິເຮັດແບບພຸ້ນໄປພຸ້ນນະ ແບບຈຸດຊົມວິວ. ອໍ ແຕ່ວ່າຍັງບໍ່ແລ້ວເນາະ. ຍັງບໍ່ທັນແລ້ວເທື່ອ. ແຕ່ວ່າຄ່ອຍໄປຄ່ອຍມາຫັ້ນແຫຼະ. ອັນນີ້ຄືກັນ ເສົາ ຍັງບໍ່ແລ້ວເທື່ອ ສະແດງວ່ານີ້. ຮູ້ສຶກວ່າຄຸ້ມຄ່າທີ່ສຸດພີ່ນ້ອງເອີຍ. ໂດຍ ແຕ່ວ່າທາງນີ້ນີ້ຮູ້ສຶກວ່າຮ້ອນແຮງພີ່ນ້ອງ. ຮ້ອນ ແຕ່ກໍແລກກັບການທີ່ເຮົາໄດ້ເຫັນ ເຮົາໄດ້ເບິ່ງນີ້ ໂອ້ ຄຸ້ມຄ່າເລີຍ. ແມ່ນ ນ້ອງບອງຈົນຕົກໃຈເຫັນພະເພິ່ນ ຕົກໃຈເບິດຄລິບເຮົານີ້ ນ້ອງບອງ ເຫັນພະໃຫຍ່ເພິ່ນໃຫຍ່. ບ່າວຕູນຍັງຕົກໃຈ ແມ່ນແຕ່ນ້ອງບອງຕົກໃຈ. ປົກກະຕິກໍເຫັນຢູ່ ແຕ່ກີ້ເຮົາກໍຂີ່ລົດກາຍພຸ້ນ ເພິ່ນກໍເຫັນຢູ່. ແມ່ນ ເຫັນ ເຫັນ ແຕ່ເຮົາບໍ່ໄດ້ມາສຳຜັດຕົວຈິງ. ແມ່ນ ເພາະວ່າເຮົາເຄີຍລອຍນ້ຳນີ້. ແມ່ນ ຕອນພວກອ້າຍລອຍນ້ຳນີ້ກໍເຫັນ ບ່າວເຈັບກໍຈົນວ່າ ຄວາມເຮົາເມື່ອຍນະ ຄິດວ່າຄົນ ບ່າວເຈັບວ່າ ຊ່ວຍແດ່ ຊ່ວຍແດ່ ເອີ້ນທາງພະເພິ່ນນະນະ. ແຕ່ກໍຊິແມ່ນຍ້ອນບ່າວເຈັບເອີ້ນຫັ້ນແຫຼະ ເຮົາຈຶ່ງລອດໄປເບິ່ງພຸ້ນ. ຖ້າບໍ່ມີນີ້ຄືເຮົາຈົມເລີຍ. ຍ້ອນບ່າວເຈັບເອີ້ນ ບ່າວເຈັບແນມເຫັນ ບ່າວຝົນກັບບ່າວຕູນແນມບໍ່ເຫັນ ບ່າວເຈັບແນມເຫັນ ບ່າວເຈັບກໍຊ່ອຍແດ່ ຊ່ອຍແດ່ວ່າຊັ້ນ. ໄປ ພວກອ້າຍກໍເລີຍໄດ້ລອຍຂ້າມຝັ່ງໄປ ໄປພໍແລ້ວ ບ່າວຕູນ ປາກເຊ. ແທ້ ແທ້ ທ່ານບ່າວເຈັບ ເຈັບຫົວເດ້. ໂອ້ຍ ເພິ່ນຢາກຮູ້ ເພິ່ນຄິດອີ່ຫຍັງ ເພິ່ນຢາກຮູ້ ແຕ່ວ່າອີ່ຫຼີ ອີ່ຫຼີ ຄວາມຈິງ. ອ້າວ ບໍ່ໃຫ້ຫົວແດ່ ອີ່ຫຼີ ຄວາມຈິງ. ນີ້ໆ ສະບາຍ ລົດຈັກໄປ. ແມ່ນ ນີ້ເພິ່ນເຮັດເພື່ອລົດຈັກເນາະ. ນະ ໂອ້ ຄັກຫຼາຍ. ໄປຫາຊື້ນ້ຳກິນກ່ອນບໍ່? ໄປ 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 ມັນຮ້ອນນະ ນ້ຳເຢັນໆ. ຄັກຫຼາຍ ຄັ້ງແລກເລີຍທີ່ໄດ້ມາ ຕ່າງປະເທດ. 50,000 ວິວ ກັບມາແນ່ນອນ. 50,000 ເອົາຊ່ຳ 50,000 ຫາກໍກັບມາອີກຄັ້ງ. ຊ່ຳ 4-50,000. ເອີ ເພາະວ່າຄລິບທີມງານເຮົາຊ່ວງນີ້ນີ້ບໍ່ມີເລີຍ ວິວ ຕົກແຮງ ຕົກແຮງພີ່ນ້ອງ. ໂອ້ ອັນນີ້ບໍ່ຖ່າຍຮູບບໍ່? ນີ້ເດ້ວ່າ ບ່າວເຈັບ ຈັກອົງອັນນີ້? ຈັກອົງ? ໂດຍ ບໍ່ໝັ້ນໃຈ. ສະບາຍດີເດີ. ສະບາຍດີ ເດີ ຊື້ນ້ຳເດີ ທຸກຄົນຊິເອົານ້ຳຫຍັງແດ່? ເລືອກເອົາເດີ. ອໍ ບ່າວເຈັບຊິເອົານ້ຳຫຍັງ? ນ້ຳໝາກພ້າວ. ບ່າວເຈັບນ້ຳໝາກພ້າວ ມີ ແມ່ນບໍ່ນີ້? ບໍ່ ຢູ່ເທິງ ຢູ່ເທິງ ໂຄໂຄນັດ. ບ່າວເຈັບ ຂອບໃຈເດີ. ເອົານ້ຳຫຍັງ? ຮະ? ພ້າວຄືກັນ. ນ້ຳພ້າວຄືກັນ. ອໍ ບ່າວຕູນນີ້ເອົານ້ຳເປັບຊີ. ບ່າວຝົນນີ້ ບ່າວຝົນນີ້ເອົານ້ຳສະຕິງ. ຈັ່ງວ່າບ່າວຝົນເອົານ້ຳຫຍັງ? ເອົາໂອອິຊິຊະ ນ້ຳຝົນ ບ່າວຝົນນີ້. ເອົາຖືກ່ອນ ຊິຈ່າຍເງິນກ່ອນ. ເທົ່າໃດ? ໄລ່ລວມເລີຍ. ປ່ອງເທົ່າໃດນີ້? 15,000. 15. ໂອ້ 30. ແພງເນາະ. ນີ້ເປັນ 65. 65 ນະ. ອັນນີ້ເປັນຕາ ໃຊ່ ໂອ້ ຈົນໄດ້ເມື່ອເລີຍ. ຢາກໃສ່ແບບຕອນມາຖ່າຍຮູບຊັ້ນດອກ. ໂອ້ ບັດລືມມາເບິ່ງ ລືມວ່າຢູ່ນີ້ມີແວ່ນຕາ. ບ່າວເຈັບ ບ່າວເຈັບມັກເດ້ແວ່ນຕາແບບນີ້. ໃສ່ ບ່າວເຈັບ ນີ້ເດ້ ນີ້ ບ່າວເຈັບມັກ. ມັນໃຫຍ່ສຳລັບບ່າວເຈັບ. ເບິ່ງ ເບິ່ງ ເອົາ ຢືນເບິ່ງ ມານີ້ເບິ່ງ ຊິຖ່າຍຮູບ. ມາ ນ້ອງບອງ ແນມມາ ແນມມາ ໜຶ່ງ ສອງ ບໍ່ຈັກແຈ້ງປານໃດ ມັນເຫຼື້ອມແຮງ. ໂອເຄ ໄດ້ແລ້ວ. ເອົານ້ອງບອງໃສ່ ສີຂາວຫັ້ນງາມ ສີຂາວ. ບໍ່ເຂົ້າ ສີຂາວ ເອົາ. ມາ ແນມມາ. ເອົາ ເດີ ເດີ ຫັນໄປໜ້າວັດບໍ່ ໄປໜ້າພະບໍ່ ມັນຈຶ່ງ ໄປລອງ ຢືມເດີ ຢືມກ່ອນຄາວໜຶ່ງເດີ ແວ່ນຕາ ຢືມໃສ່ຢູ່ນີ້ກ່ອນ ຖ້າອັນນັ້ນກໍໂອເຄ ຕານີ້ ໄປ ໄປ. ກັນແສງໄດ້ຄ່ະ. ແມ່ນ ກັນແສງບໍ່? ກັນແສງ. ໂອເຄ ຢູ່ນີ້ແຫຼະ. ໂອເຄ ມາ. ຫຍັບເຂົ້າໃກ້ອີກ ໜຶ່ງ ສອງ ໂອເຄ. ໂອເຄ. ບໍ່ຕູນບໍ່ຫຼໍ່ໄດ້ຢູ່ກັບນ້ອງບອງ. ຫຼໍ່? ບໍ່ຫຼໍ່ ບໍ່ຫຼໍ່ ບໍ່ຫຼໍ່ເລີຍ ເຈົ້າງາມໂພດ. ປົກກະຕິນີ້ຢູ່ນຳເບົາເຈັບເບົາຝົນນີ້ຍັງວ່າຄືຢູ່ ເຮົາ ແມ່ນ ຫຼໍ່ຢູ່ ເຮົາຂີ້ຫຼ້າຍເບິດນະ. ໄປສົ່ງອັນນີ້ກ່ອນ ໄປສົ່ງນ້ອງບອງ ເຈົ້ານາຍລັກ. ມາສົ່ງແລ້ວເດີ. ຂອບໃຈຫຼາຍໆ ຂອບໃຈຫຼາຍ ຂອບຄຸນຫຼາຍໆເດີຄັບ. ນີ້ ບໍ່ຕູນ ນີ້ ແວ່ນມັນ ແກະບໍ່ໄດ້ຈັກຢ່າງ. ເອົ້າ ໄປ ໄປ. ເບົາຝົນຢູ່ທີ່ໄຫນຄັບ? ເດ້ ຢູ່ຫັ້ນແຫຼະ. ໄປ ເດີນທາງລົງເຫວ. ຊິລອງໃສ່ແບບໂໝດຕົວນີ້ກ່ອນ ມັນເປັນຈັ່ງໃດ ໂໝດລົງກ່ອນ. ແມ່ນບໍ່? ບໍ່ທັນຕິດ. ຄົນຍ່າງກໍບໍ່ອຶດເນາະ. ເພິ່ນມາອອກກຳລັງກາຍເດ້ນີ້. ເຊື່ອເຈົ້າຢູ່ເອື້ອຍ. ນີ້ສອງຄົນນີ້ ເມື່ອກີ້ນີ້ເຫັນຢູ່ພຸ້ນນະ. ເຊື່ອຢູ່ ເຂົາຍ່າງນະ ເຂົາຍ່າງແຕ່ພຸ້ນເລີຍເດ້. ບາດຄັນໄດຫັ້ນຊິແມ່ນ. ນ້ອງບອງນີ້ ສະບາຍດີເດີ ສົ່ງຂ່າວທາງບ້ານວ່າ ໂອ້ ລູກມີຄວາມສຸກຫຼາຍ ແບບມາເຈີແບບນີ້ນະ. ໄປ ຕາມສະບາຍເດີທີມງານເດີ. ໂດຍ ໂດຍ. ຕາມອັດທະຍາໄສເລີຍ. ຕາເວັນກໍຊິຕົກດິນແລ້ວພີ່ນ້ອງ ແຕ່ວ່າເຮົາກໍຍັງຢູ່ຈຳປາສັກ ຍັງຢູ່ປາກເຊພີ່ນ້ອງ. 5 ໂມງ ເດິກແລ້ວຮອດ ເດິກແນ່ນອນ. ເອົາ ສຽງມຸຍບ້ານແປ ມຸຍລອຍ ມຸຍຊົງ ຄັກຫຼາຍ ຄັກຫຼາຍ. ໄປກັບ ຍາມແລງກະໂອເຄຢູ່ນີ້ ລົດຫຼາຍເນາະ ລົດຫຼາຍຢູ່. ກຳລັງອອກກຳລັງກາຍ. ມັນແມ່ນໂຄ້ງອັນນີ້ບໍ່ ອັນຢູ່ໃນເງິນ ແມ່ນໆໆ 1,000 ກີບຫັ້ນ. ຫຶ? ບ່ອນນີ້ແຫຼະ ໂຄ້ງອັນນີ້ແຫຼະ ໂຄ້ງນີ້ເນາະ. ແມ່ນໆ ຕົວນີ້ ເງິນ 1,000 ກີບຫັ້ນນະ. ໃບອື່ນກໍມີຕິ ເງິນ ໂຄ້ງນີ້ ເງິນຫຍັງ? ເງິນລາວນະ ໃບເງິນ ໂຄ້ງອັນນີ້ແຫຼະ. ໂອ້ ໂຄ້ງອັນນີ້ນີ້. ແມ່ນ. ບໍ່ແມ່ນຕິ? ແມ່ນ ນີ້ໆ ໂຄ້ງນີ້ແຫຼະ. ບໍ່ ຢູ່ເທິງພຸ້ນແຫຼະ. ຢູ່ເທິງແດ່ໜ້ອຍໜຶ່ງ ບ່ອນປ້ຳບາງຢ່າງ. ບໍ່ມີບ່ອນຈອດລົດຢູ່ນີ້ເນາະ. ບໍ່ ບໍ່ ຄັນມີນີ້ເຂົາລົງໄປຖ່າຍຮູບຖ່າຍຫຍັງນະ. ບໍ່ ເຂົາຍ່າງນີ້ ເສັ້ນທາງເຂົາຍ່າງທາງນີ້. ເຮົາຈອດ ບໍ່ມີຕຳຫຼວດກໍບໍ່ເປັນຫຍັງ. ຄັນ ບໍ່ຖ່າຍບໍ່ຮູບມັນ ມືອວດໃຫ້ແມ່ເບິ່ງ ເອີຍ ລູກໄດ້ມາເຫັນນ້ຳມະຫາສະໝຸດເດ້ແມ່ ນ້ຳທະເລວ່າຊັ້ນ. ເບື້ອງນີ້ນີ້ບໍ່ຍິ່ງໃຫຍ່ປານໃດ ນີ້ເບື້ອງນີ້ ວ່າປາ ລົງໂລດ ເອົາລົງໂລດ ຍ່າງເອົາລົງ ເພິ່ນຍ່າງເຕັມ. ຈັ່ງໃດກໍວິດກ່ອນ ຈັ່ງໃດ ເຮືອນປ້າບໍ່ເຈັບນະ. ເອົາອີກແລ້ວ ສີທອງໆ ຍັງບໍ່ເຊົາເນາະ. ຄະລືຫາດ ມາຕັດທີ່ບໍ່ເຈັບ ເອີຍໂອ້ຍ. ປະມານນີ້ພໍ່ແມ່ພີ່ນ້ອງເອີຍ. ບ້ານກັບຊ່ອງກັນເດີ ພໍ່ແມ່ພີ່ນ້ອງຜູ້ໃດທີ່ມາແຕ່ຝັ່ງໄທ ມາທາງອຸບົນ ກໍບໍ່ວິດທາງນີ້ແຫຼະ ບໍ່ວິດ ແມ່ນ ນີ້ທາງນີ້ແຫຼະ ກ່ອນຊິໄປລາວໃຕ້ ທາງນີ້ແຫຼະ ໂດຍ ໂດຍ ປາດໂທ້ ມັນໄປພຸ້ນມີອາຫານໄທໃຫ້ລົງ ປາດໂທ້ ນ້ອງບອງ ມືດເລີຍ ມືດຕຶ້ມ ບໍ່ເຫັນເລີຍ ມັນເຫຼືອມທາງນັ້ນ ມີແບດ ບ້ານເຮົາຈັກປີໃດເນາະ ຊິຈະເລີນສ່ຳນີ້ ບ້ານເຮົາ ແມ່ນ ທ່າແຕງ ໂອ້ຍ ຊາດ ບ້ານເຮົາຊາດ ເຮົາວິດເລີຍ ວ່າບໍ່ໄດ້ ວິດ ເຮົາຕາຍກ່ອນ ຊາດ ຊາດ ເຮົາຊາດ ຊາດເນີ ຊາດໜ້າຕອນບ່າຍໆ ໂອ້ ເຂົ້າໃນເມືອງອີກພີ່ນ້ອງເອີຍ ປະມານນີ້ ຊິຖ່າຍເປັນຈຸດເປັນຈຸດເອົາ ໂດຍ ໂດຍ ແວ່ ແວ່ເດີ ຫຼັງຈາກ ເອົາຕາເນາະ ຊິກັບບ້ານ ແວ່ເຂົ້າຮ້ານນີ້ຄືເກົ່າ ຖາມໂທລະສັບມືຖືພີ່ນ້ອງ ໄດ້ຢູ່ ສະບາຍດີເດີ ສະບາຍດີ ກໍງາມຢູ່ ຈະໄດ້ບັດນີ້ ໂດຍ ແມ່ນ ບໍ່ມີ ບໍ່ມີ ບໍ່ມີແບບເຮົາຢາກໄດ້ ຫຼືວ່າບໍ່ເຈັບຢາກໄດ້ບໍ່ ກະລອງເບິ່ງ ຄືກັນກັບໂທລະສັບເຮົານີ້ ຄືກັນ ຕ່າງເດ້ ອັນນີ້ S24 ນີ້ 24 ບໍ່ S23 ອີຫຍັງລະ FE ແຕ່ບໍ່ແມ່ນອັລຕຣາ ອໍ ເຮົາຕາມຫາອັລຕຣາ ອັລຕຣາ ເຮົາຕາມຫາ ໂດຍ ບໍ່ມີ ໂດຍ ຂອບໃຈຫຼາຍໆ ບໍ່ເປັນຫຍັງ ໂດຍ ເອົາ ຂອບໃຈ ຂອບໃຈ ໂດຍ ຕອນນັ້ນມັນມີເນາະ ຕອນນັ້ນມີ ໂດຍ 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 ໄປ ບໍ່ມີອີກແລ້ວພີ່ນ້ອງ ໄປບ່ອນໃໝ່ ກັບບໍ່ ຫຼືວ່າຊິໄປຫາກ່ອນ ໄປບ່ອນໃໝ່ ຍັງອີກຮ້ານໜຶ່ງ ຍັງອີກບໍ່ ຍັງ ຍັງ ຮ້ານໜຶ່ງອີກ ບໍ່ທໍ້ອີກ ໂດຍ ຍັງ ໄປ ໄປ ຊັ້ນ ລຸຍ ໂດຍ ໄປໃສພໍ່ເຖົ້າ ສະບາຍດີ ລົດລາວບໍ່ຈັກ ໄປໃສພໍ່ເຖົ້າ ໄປໃສ ເມືອຫຼັກ 7 ໂອ້ ມາຫາກະຕຸກພີ່ນ້ອງເອີຍ ໂອ້ ຫາກະຕຸກຂາຍ ກະຕຸກຂາຍ ໂອ້ ຫາກະປຸກນີ້ ອໍ ພໍ່ເຖົ້າຊິຂາຍໂລເທົ່າໃດນີ້? ໂລລະ 1,500 ໂລ 1,500 ໄດ້ບໍ່ 2 ໂລ ບໍ່ໄດ້ 2 ໂລຊ້ຳ ບໍ່ໄດ້ນະ ໂລໜຶ່ງເນາະ ໂດຍ ໂດຍ ມີນ້ຳດື່ມບໍ່? ມີ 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 ໃຫ້ພໍ່ເຖົ້າແດ່ ເອົາກິນໄປແລ້ວ ພໍ່ກໍໄດ້ ນ້ຳພໍ່ເຖົ້າ ໂດຍ ກິນເຂົ້າກິນນ້ຳແລ້ວບໍ່? ຮະ? ກິນເຂົ້າແລ້ວບໍ່? ຍັງແຫຼະ ຍັງບໍ່ທັນກິນ ບໍ່ທັນກິນ ຂອງກິນກໍເຂົ້າກໍ ເບິດເລີຍ ເບິດມື້ເລີຍ ຫາແບບນີ້ແຕ່ລະມື້ ມື້ໜຶ່ງໄດ້ເທົ່າໃດພໍ່ເຖົ້າ? ໄດ້ຢູ່ ຄັນວ່າຫຼາຍໆກໍ 3,000 3,000 ກີບນີ້ ຈັກບາດບໍ່ຕູນ 3,000 ກີບ 3,000 ກີບ ປະມານ 2 ບາດ ນີ້ມັນ ເອີ 3,000 ກີບ ປະມານ ໄດ້ນີ້ໄດ້ຢູ່ໂລ ເປັນບາດເລີຍ ໄລ່ເປັນສະຕາງ 50 ບາດ ໂລໜຶ່ງນັ້ນ 50 ບາດ 50 ບາດ 3,000 ບໍ່ແມ່ນ 100 ບາດ ຫາກິນໄປແລ້ວ ໂດຍ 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 60 50 ບາດ ເຄິ່ງ 60 ກໍ 30 ເທົ່າໃດເນາະ 5 ບາດ 5 ບາດ ຢູ່ຫຼັກ 7 5 ບາດ 5 ບາດ ມື້ໜຶ່ງ 5 ບາດ ພໍ່ເຖົ້າລະຫ້າ ເບິ່ງກ່ອນ ຍັງບໍ່ເງິນ ເງິນໜ້ອຍເຮົາ ບໍ່ແມ່ນເງິນໜ້ອຍ ຊັບສົມບັດ ເງິນສ່ຳນີ້ແຫຼະ ຍັງບໍ່ເງິນເຮົາ ແມ່ນເງິນໜ້ອຍ ເງິນຫຼາຍບໍ່ມີ ເອົາໃຫ້ພໍ່ເຖົ້າ ໂດຍ ກະເທີນໄດ້ເຈີແລ້ວພີ່ນ້ອງ ໄອ້ຕົ້ນ ໃຫ້ແລ້ວ ໃຫ້ແລ້ວ ໜຶ່ງ ສອງ ສາມ ສີ່ 45 ພັນ ອັນນີ້ລູກວ່າຊິໃຫ້ພໍ່ ເພາະວ່າມື້ໜຶ່ງກໍ 5 ບາດ ແຕ່ວ່າອັນນີ້ຈັກບາດບໍ່ຕູນ? ຈັກບາດ? ອີຫຍັງ? ໜຶ່ງ ສອງ ສາມ ສີ່ 45 ພັນ 45 ພັນ ປະມານ 80 ບາດ ຮະ? 80 ບາດ 80 ບາດ ໂດຍ 80 ບາດ ແຕ່ວ່າເຮົາຊິໃຫ້ພໍ່ເດີ ພັກຜ່ອນແລ້ວກໍເມືອ ບໍ່ ຖາມວ່າຄັນຈ້າງລົດເມືອບ້ານນີ້ ແມ່ນໆ ໃສ່ ຈ້າງລົດເມືອ ຫຼືວ່າຍ່າງເອົາພໍ່? ກໍມັນກໍຍ່າງໄປເລື້ອຍ ຍ່າງ ບໍ່ວ່ານີ້ລົດລາວ ຖາມເບິ່ງ ລົດພໍ່ບໍ່ນີ້? ບໍ່ ໂອ້ຍ ບໍ່ມີລົດຄືເຂົາດອກ. ໂດຍ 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 ມີແຕ່ຍ່າງ. ອັນນີ້ຊິໃຫ້ເງິນນີ້ໄປຊື້ກິນນຳທາງເດີພໍ່ເດີ. ເພາະວ່າເຮົາບໍ່ຮູ້ວ່າພໍ່ຢູ່ໃສນະ. ຢູ່ບ້ານຫຼັກ 7 ນີ້ແຫຼະ. ບ້ານຫຼັກ 7. ໂດຍ ໂດຍ. ກໍເມືອຫຼັກ 8. ໂດຍ ໂດຍ. ໄປໆມາໆ ໄປໆມາໆ ບໍ່ໄດ້ເລີຍ ເບິດມື້ນີ້ໄດ້ແຕ່ 5 ບາດພີ່ນ້ອງ. ໂອ້ຍ ໄດ້ແຕ່ເຂົາ 5 ບາດນີ້ແຫຼະ. ປຸກເຮົາມີຢູ່ ປຸກ ໃສ່ປຸກເຮົາ ປຸກ ຖິ້ມເບິດແລ້ວບໍ່? ປຸກນ້ຳບໍ່? ຕຸກນ້ຳທີ່ເຮົາກິນ ຈັງຫວະ ນີ້ ໂອ້ ຍັງເບິດ ອັນນີ້ກໍຍັງ ມີແຕ່ແກ້ວ ມີແຕ່ແກ້ວ ຢ່າລະ. ອ້າວ ພໍ່ ໂດຍ ສາທຸ ໃຫ້ຢູ່ດີມີແຮງ ໂດຍ ໃຫ້ ໂຊກໃຫ້ໝານ ເງິນຄຳເດີລູກຫຼານ. ໂດຍ ໂດຍ ສູ້ໆເດີ ສູ້ໆ ເປັນກຳລັງໃຈໃຫ້. ໂອ້ ບໍ່ເປັນຫຍັງດອກ ໂດຍ ພໍ່ກໍຫາກິນໄປຫັ້ນແຫຼະ. ລູກຫຼານເດ້? ລູກຫຼານກໍຢູ່ເຮືອນ. ແຕ່ວ່າພໍ່ກໍຫາເງິນອີກ ຢາກໄດ້ ຫາໄປ ໄດ້ຫຼາຍກໍພໍໄດ້ ໂດຍ ໂດຍ ລູກຫຼານເລີຍ. ຄັນໄດ້ໜ້ອຍກໍບໍ່ໄດ້. ສູ້ໆ ສູ້ໆ ສູ້ໆ. ໄປ ບັດນີ້ລູກກໍຊິກັບກ່ອນເດີ ເພາະວ່າຢູ່ໃກ້ ຢູ່ທ່າແຕງ. ທ່າແຕງພຸ້ນ. ທ່າແຕງເຊກອງ. ໂອ້ ໂດຍ ມາໄກ. ກັບກ່ອນ. ກັບກ່ອນເດີພໍ່ເດີ. ໃຫ້ຢູ່ດີມີແຮງ. ໂດຍ ສາທຸ ເງິນຄຳເດີ. ໂດຍ ກັບກ່ອນພໍ່ ກັບກ່ອນ. ໄປ ໂດຍ ໄປ ກັບກ່ອນ. ບາຍບາຍ ພໍ່ເຖົ້າ. ໂອເຄ ພີ່ນ້ອງເນາະ ກະຕອນແລກທີມງານເຮົາວ່າຊິກັບເລີຍ ແຕ່ວ່າເລາະເບິ່ງຮ້ານຂາຍໂທລະສັບມືສອງບໍ່ເຫັນ ພີ່ນ້ອງ. ເລາະໄປເລາະມາ ພໍດີເຫັນທາງພໍ່ຕູ້ເພິ່ນໄປເລາະເກັບກະຕຸກ ພີ່ນ້ອງເອີຍ. ພໍດີບ່າວເຈັບເພິ່ນກໍລົງໄປຫາ ແລ້ວກໍໄດ້ໃຫ້ເງິນຈຳນວນໜຶ່ງ ພໍໄດ້ຈ້າງລົດເມືອບ້ານ. ເພິ່ນເກັບກະຕຸກ ເພິ່ນກໍວ່າໂລໜຶ່ງແດ່ເທົ່າໃດ 2000 2000 ບໍ່? ມື້ໜຶ່ງ 3000 ແລ້ວ ມື້ໜຶ່ງ 3000 ພໍດີ 3000 ກີບເດ້. ໂດຍ 5 ບາດ. ໂດຍ ພໍດີບ່າວເຈັບໄດ້ໃຫ້ຈຳນວນເງິນປະມານເທົ່າໃດບ່າວເຈັບ? 45000. 45000 ກີບ ຫຼືວ່າ 80 ບາດ ປະມານນັ້ນແຫຼະ. ບ່າວເຈັບເພິ່ນໄດ້ໃຫ້ ກະທີມງານເຮົາກະອອກມາແຕ່ພຸ້ນແຫຼະ ພູສະເຫຼົ້າ. ຕໍ່ຈາກຄລິບຂອງບ່າວຝົນ ພີ່ນ້ອງ ກະມາຕໍ່ຂອງບ່າວເຈັບນີ້. ແຕ່ວ່າຕາມເບິ່ງໄປເບິ່ງມາມື້ນີ້ນີ້ ກະຊິເບິ່ງວ່າທີມງານເຮົາຊິໄດ້ເມືອບ້ານ ຮອດບ້ານຮອດຊ່ອງປະມານຈັກໂມງ ກໍລໍຖ້າເບິ່ງນຳກັນ ພີ່ນ້ອງເອີຍ. ທີ່ເປັນຫ່ວງທີ່ສຸດກໍຄືນີ້ ເມົາແຫຼະ ເມົາແຮງແລ້ວບໍ່ນີ້ ເມົາແຫຼະ. ອີ່ຕົນນ້ອງເພິ່ນ ເພາະວ່າເຮົາກໍກັບໄປກັບມາຢູ່ນີ້. ຖືວ່າມື້ນີ້ມີໂອກາດ ພີ່ນ້ອງ ມີໂອກາດໄດ້ມາເມືອງໃຫຍ່ ເຮົາກໍເລີຍຢາກຊອກເບິ່ງໂທລະສັບມືສອງ ທີ່ເພິ່ນຂາຍສ່ຳປະມານລ້ານ ຫຼືວ່າ 2 ລ້ານ ພີ່ນ້ອງ ຢາກໄດ້ສ່ຳນັ້ນ ກໍພໍໄດ້ຂາຍ ຖ່າຍຄລິບພາບງາມໆ ປະມານນັ້ນ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບໃຫ້ບ່າວເຈັບ ພີ່ນ້ອງເນາະ. ກະກັບການເດີນທາງຂອງພວກເຮົາໃນມື້ນີ້ ກະຍັງບໍ່ໄດ້ສິ້ນສຸດເທື່ອ ພີ່ນ້ອງ ກໍລໍຖ້າເບິ່ງນຳກັນວ່າທີມງານເຮົາຊິໄດ້ໄປໃສຕໍ່ ແລ້ວກະຈະໄດ້ອັບເດດໄປເລື້ອຍໆ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບທີ່ນີ້ກ່ອນ. ມີແຕ່ວ່າກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວເຈັບ ແລະກະທີມງານ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຄົນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ. ສາທຸ. ສາທຸ. ເດີ ເອົາ ພໍ້ກັນໃໝ່ສຳລັບຄລິບນີ້ ຂໍກ່າວຄຳວ່າ ສຳບາຍດີເດີ. ສຳບາຍດີເດີ ສຳບາຍດີເດີ ເບິດສຸຂູສຸຄົນ. ສຳບາຍດີເດີ ບ່າວເຈັບ ສຳບາຍດີເດີ ບ່າວຝົນ ສຳບາຍດີເດີ. ເດີ ໄປແລ້ວ ພີ່ນ້ອງເອີຍ ໄປ.